ອ້າຍເກິ່ງມາແລ້ວພີ່ນ້ອງ ເຊີນ ເຊີນອ້າຍເກິ່ງ ເຊີນຂຶ້ນມາພີ້. ອ້າຍເກິ່ງກໍມາຄ້ຳມາຄູນໃຫ້ພີ່ນ້ອງ ມາຄ້ຳມາຄູນເຮືອນອ້າຍເບົານົງເນາະ ເພິ່ນກໍຖືວ່າເປັນຍາດພີ່ນ້ອງກັນພີ່ນ້ອງ ກໍໄດ້ມາເບິດ. ຕອນນີ້ກໍກຳລັງນີ້ ມັນຄຸ້ນໆເດ້ ຄຸ້ນໆນັ້ນແຫຼະ ນີ້ຄືເບຍລາວ ບໍ່ສະບາຍໄທ ສະບາຍ ສະບາຍໃຈໄດ້. ເອົາເຫຼົ້າເຂົ້າ ດອກທີແປດ ໄດ້ຜູ້ເຖົ້າ 100 ປີ ຂອງເຮົາທ່ານຍັງມີໜ້າໄດ້ ພໍແລ້ວ ຕໍ່ໃຫ້ມັນຢູ່ເລີຍ ຮອດສຸດແລ້ວ ຮອດເທື່ອທີເກົ້າແລ້ວ ເບິດເລີຍ ບໍ່ໃຫ້ມັນຊິຕໍ່ ບໍ່ແມ່ນ. ຂຶ້ນບ້ານ ຂຶ້ນບ້ານໃໝ່ ໄດ້ກິນຂອງຫວານແລ້ວນະ. ເພິ່ນບໍ່ມີຂອງຄາວເລີຍພີ່ນ້ອງ ເພິ່ນບໍ່ໄດ້ຂ້າສັດຕັດຊີວິດ ເພາະມື້ນີ້ເປັນວັນພະ ເພິ່ນກໍເລີຍໃຫ້ກິນແຕ່ຂອງຫວານວ່າຊັ້ນເຖາະເນາະ ກິນຂອງຫວານແທນ. ເອົາ ຕອນນີ້ກະຊິເອົາພໍ່ເພິ່ນໄປຄ້ຳໄປຄູນຢູ່ເຮືອນອ້າຍ ມື້ນີ້ເປັນຂຶ້ນເຮືອນອ້າຍພໍດີ ເປັນວັນທີຫຍັງເນາະມື້ນີ້ ວັນທີຫຍັງພໍ່ມື້ນີ້? ວັນທີ 28 27 27 ຈັກຄ່ຳກໍມື້ນີ້? ແປດຄ່ຳ ແປດຄ່ຳ ເອີ ເກົ້າມື້ອື່ນ ພໍດີພໍ່ເພິ່ນຊິໄປອັນນັ້ນແຫຼະ ໄປຄ້ຳໄປຄູນເຮືອນລູກ ລູກຊາຍເພິ່ນ. ດຽວຊິພາໄປເບິ່ງພິທີຂຶ້ນເຮືອນຂອງລູກຊາຍເພິ່ນ ວ່າເປັນຈັ່ງໃດ ແຕກຕ່າງກັນກັບບ່ອນອື່ນບໍ່? ໄປ ໄປພີ່ນ້ອງ ໄປເບິ່ງນຳກັນ. ພໍ່ກໍຕ້ອງໄດ້ນັ່ງແບບນີ້ແຫຼະ ໄປໄກກໍບໍ່ໄດ້ ໄປໃກ້ໆນີ້ພໍໄດ້ຢູ່ ໄປໄກຫຼາຍກໍລຳບາກ ນັ່ງລົດຍາກ ໄປພີ່ນ້ອງ ຮ່າງກາຍບໍ່ແຂງແຮງປານໃດ. ໄປຮັບຊົມນຳກັນ. ໃສ່ໃຫ້ລາວແມ. ໃສ່ເອງກໍໄດ້ເດີ. ບໍ່ ເອີ ມືຈັງມືຊາ ອາກາດແຮ່ງໜາວ. ຍາກເນາະຜູ້ເຖົ້ານີ້. ຈັກຕົວໃດຮູ້ມັນ ເອົ້າ ເອົ້າ. ມືຂົດ ມືຂົດ ມືຈັງ ນີ້ ຕົວນີ້ມັນບໍ່ເຂົ້ານີ້ ໜຶ່ງ ໝ່ອງນີ້ສອງອັນ ພີ້ ໝວກວອມບໍ່ມີບໍ່? ເອົາລະ ເອົາລະ ເອົາ ໄປພີ່ນ້ອງ ໄປຮັບຊົມບັນຍາກາດນຳກັນ. ສະຫວັດດີເດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຕອນເຊົ້າພໍດີມາເຮືອນອ້າຍພີ່ຊາຍ ຕາວັນກຳລັງຂຶ້ນ ຕາເວັນກຳລັງຂຶ້ນ ພໍ່ແມ່ພີ່ນ້ອງ ອາກາດເຢັນຫຼາຍ. ນີ້ກະພໍ່ເພິ່ນກະມາເຮັດພິທີຂຶ້ນເຮືອນໃໝ່ຂອງອ້າຍ ພໍ່ແມ່ພີ່ນ້ອງ. ນີ້ກະພີ່ຊາຍເນາະ ທາງເທິງກະເປັນພີ່ສະໃພ້. ເຮືອນອ້າຍເພິ່ນກຳລັງມຸງແລ້ວ ມີແປ້ນ ແຕ່ກະຄືວ່າລະ ເພິ່ນກະເຮັດໄປເລື້ອຍໆ ແມ່ພີ່ນ້ອງ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ເປັນວັນທີ 27 ເປັນວັນເສົາ ພໍ່ແມ່ພີ່ນ້ອງ ເຊິ່ງກໍເປັນພິທີຂຶ້ນເຮືອນພີ່ຊາຍ ຄືອ້າຍຂອງບ່າວນົງ ພໍ່ແມ່ພີ່ນ້ອງ. ພໍດີເພິ່ນກະງານເລັ່ງລີບນະ ພໍ່ແມ່ພີ່ນ້ອງ ເພິ່ນເລັ່ງລີບ ເພິ່ນຟ້າວວ່າຊັ້ນເຖາະ ເພາະວ່າຊ່ວງນີ້ລູກສາວເພິ່ນກະຊິໄດ້ແຕ່ງງານແດ່ ເພິ່ນກໍເລີຍຕ້ອງຟ້າວເຮັດພິທີຂຶ້ນເຮືອນກ່ອນ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າມື້ນີ້ກໍເປັນວັນພະແດ່ ກໍຫຼາຍຄົນແນະນຳວ່າຂຶ້ນບ້ານໃນວັນພະວັນສິນ ເພິ່ນກໍຈະບໍ່ໄດ້ຂ້າສັດຕັດຊີວິດ ພໍ່ແມ່ພີ່ນ້ອງເນາະ. ກໍເລີຍແນະນຳວ່າບໍ່ຕ້ອງຂ້າສັດຕັດຊີວິດວ່າຊັ້ນເຖາະ. ໄປເບິ່ງບັນຍາກາດນຳກັນພີ່ນ້ອງ. ຕອນນີ້ເຖົ້າພໍ່ເພິ່ນ ພໍ່ບ່າວນົງເພິ່ນກຳລັງເຮັດພິທີບອກເຈົ້າທີ່ເຈົ້າຖານ ເຈົ້າດິນດອນຕອນຫຍ້າ ກ່ອນຊິຂຶ້ນເຮືອນ ກ່ອນຊິເຮັດພິທີຂຶ້ນເຮືອນ ພໍ່ແມ່ພີ່ນ້ອງ. ນີ້ອາດຈະແຕກຕ່າງຈາກບ່ອນອື່ນ ເພາະວ່າທາງນີ້ກະບໍ່ມີຫຍັງພ້ອມແດ່ ພໍ່ແມ່ພີ່ນ້ອງ. ເພິ່ນກະເຮັດຕາມມີນັ້ນແຫຼະນະ ກະບໍ່ໄດ້ບອກເລົ່າຍາດພີ່ນ້ອງຫຼາຍປານໃດນະ ພໍ່ແມ່ພີ່ນ້ອງ. ເພິ່ນກະຄືວ່າແຫຼະ ເພິ່ນກະບໍ່ມີປານໃດ ເພິ່ນກະເລີຍເຮັດຕາມກຳລັງເຈົ້າຂອງວ່າຊັ້ນເຖາະເນາະ. ດຽວໄປເບິ່ງພິທີນຳກັນ ພໍ່ແມ່ພີ່ນ້ອງ. ເອົາ ຕອນນີ້ເພິ່ນກະກຳລັງເຮັດສູດຖອດ ສູດຖອດ ຖອດກໍຄືຖອດ ຖອນເນາະ ຖອນສິ່ງທີ່ບໍ່ດີ ຖອນສິ່ງບໍ່ດີອອກ ຖອນສິ່ງບໍ່ດີ ແລ້ວກະເອົາສິ່ງດີໆ ເອົາສິ່ງດີໆເຂົ້າວ່າຊັ້ນເຖາະເນາະ. ນີ້ກະຄືເຮືອນອ້າຍ ພີ່ຊາຍບ່າວນົງ ເປັນຫ້ອງຍາວໄປພຸ້ນເລີຍ ພໍ່ແມ່ພີ່ນ້ອງນະ ຈະເປັນຫ້ອງຍາວເລີຍ. ຕອນນັ້ນບ່າວນົງກໍໄດ້ມາຊ່ອຍເພິ່ນນະ ເພິ່ນກໍໄດ້ຢາດນ້ຳໃຫ້ເຈົ້າທີ່ເຈົ້າຖານ ດິນດອນຕອນຫຍ້າ ໃຫ້ຮູ້ວ່າຊັ້ນເຖາະ. ປະມານໃດດີເນາະ ກະຕອກອີກ ຫາສະຫວັນອີກ ແຕ່ກ່ອນ ແຕ່ໃຫ້ປາກ ໃຫ້ປາກອັນນີ້ເລີຍ ເອົາຢູ່ທາງເນີນີ້ ມັນໄດ້ຊົ່ວຄາວເນາະ. ກໍຄິດວ່າຖາວອນແລ້ວ ຖາວອນເລີຍວ່າ ອັນນີ້ຢູ່ບົນກໍໄດ້ ໄມ້ຖອກເນາະ. ເອົ້າ ຈັ່ງໃດກໍຢ່າ ພໍໄດ້ໄຕ່ຂຶ້ນ ມັນຈຳເປັນ ມັນຄັບຂັນແລ້ວຕອນນີ້. ປາດໂທ້ ເບິ່ງບັນຍາກາດທາງເທິງນະ. ໂອ້ ຂອງຂຶ້ນເຮືອນໃໝ່. ຂຶ້ນແລ້ວມື້ວານນີ້ ຂຶ້ນແລ້ວເຫລອ? ມີເຂົ້າສານອາຫານແຫ້ງ ໝາກກ້ວຍເປັນຫວີ ນ້ຳເຈັດບໍ່ວະນີ້ ແມ່ນບໍ່? ແມ່ນ. ແມ່ນ ນ້ຳເຈັດບໍ່ ຂອງສົ້ມຂອງຫວານເນາະ. ຄົບໝົດ. ໃບຍໍ ໃບຄູນ ຕົ້ນຍອດກ້ວຍ ຍອດອ້ອຍ ເຄື່ອງໂບຮຳໂບຮານເພິ່ນ. ໂອ້ ນ້ຳໃສ ອັນນີ້ເຂົ້າເດີ ນີ້ບໍ່ແມ່ນຫຍັງ. ນັ້ນເຂົ້າສານ. ເອີ ນະ ເຂົ້າສານນີ້ເຂົ້າເປືອກ. ແລ້ວເອົາລະ. ຍັງມີມາເອົາຄະດີໄປນຳ ເອົາຢູ່ກັບນ້ອງປ້າ ຍັງແວະຢູ່ເຮືອນອີກ ນຳເອົາຢູ່ນ້ອງປ້າ. ເອົາ ມາພີ້ ມາພີ້. ເຊີນ ເຊີນ ເຊີນ. ພໍເປັນຮີດຫັ້ນເວີຍ. ເນົ່າແລ້ວເຮັດດຽວນີ້ ຖ້າເຖົ້າຖ້າແກ່ຊະກ່ອນ ແທ້. ເອົາເລື່ອງອັນນັ້ນ ເນົ່າບໍ່ເຮີ້ຍ ອັນລ້າງໜ້າໄດ້ອີກແລ້ວເນາະ. ຮັລໂຫຼ ບັກນ້ອຍບໍ່ ບັກນ້ອຍບໍ່ ຫຼືບັກຄົນແດງ. ອ່ະ ໄປພີ່ນ້ອງ ມັນໃບອີ່ຫຍັງອັນນັ້ນ? ອິ້ວ ອິ້ວຝ້າຍ. ອາກາດຕອນເຊົ້ານີ້ໜາວ ໜາວແຕ່ເມື່ອຄືນນີ້ເວີຍພີ່ນ້ອງ. ອັນນັ້ນແຫຼະເຂົາເອີ້ນກະອັກ ກະອັກບໍ່? ໂອ້ ມັນອິ້ວຝ້າຍກະອັກ ກະອັກ ຄືໄດ້ມາໃສ່ເສົາ. ແນວຄວັກ ຄືກັນ ແນວຄວັກ ກະອັກ ຮະ ມັນເຈົ້າເອີ້ນແນວໃດກະອັກຄືກັນ ຫັ້ນ. ດຽວກະອັກ ກະອັກບໍ່? ກະອັກ ຄວັກ ຄວັກເງິນຄວັກຄຳເນາະ. ນັ້ນເຂົາວ່າກະອັກ ແນວມັນ ທີ່ໃສ່ມານີ້ມີຄວາມໝາຍເບິດ. ເອົາ ມີຄວາມໝາຍເບິດ. ບັດເປັນໃບໆເດ້ຊັ້ນນີ້ ອັນນັ້ນລະ ອັນນັ້ນ ນັ້ນແຫຼະໃບນະ ໃບອັນໂລ ຈັກອີສັງເຮົາບໍ່ຮູ້. ນັ້ນແຫຼະ ເຈ້ຍນັ້ນແຫຼະ ເຈ້ຍເດີ ເຈ້ຍຫຍັງ ເຈ້ຍຈັກເຮົາບໍ່ຮູ້ ອ່ານເບິ່ງ. ຄືບໍ່ມີຫຍັງ. ນີ້ແຫຼະ ແຜ່ນເງິນແຜ່ນຄຳ. ຈຳເຂົາໃສ່ນະ. ເອົາ ເອົາສອງໄວ້ ໄປຫາ ເນາະ. ຕອນນີ້ 7 ໂມງ ຕາເວັນຍັງບໍ່ທັນຂຶ້ນແຮງ ອາກາດມັນໜາວ ອາກາດມັນເຢັນ ຂີ້ເມກຫຼາຍ. ຮະ ຜູ້ສາວໄດ້ມາບໍ່? ບໍ່ແລ້ວ ບໍ່ໄດ້ ເຂົາຮຽກວ່າພາຜູ້ສາວມາ ລູກເມຍພາກັນມາ ບໍ່ໄດ້ ມາຜູ້ດຽວ ບໍ່ໄດ້ເຊີນເພິ່ນມາແລ້ວ ຂຶ້ນເຮືອນຊານລຸງ. ໂອ້ຍ ທັງເຫັນບໍ່ໄດ້ ຄັນວ່າ ຍັງ ໄປແຕ່ເຊົ້າໃສອັນນັ້ນຫັ້ນນະ ອ້າວ ບອກອັນໃດວະ ບໍ່ເຫຼືອ ເດ້ ເອົາໄວ້ໃຫ້ເດັກນ້ອຍເນາະ ລູກເພິ່ນແຮງຫຼາຍ ບໍ່ເຫຼືອ. ນັ້ນ ຕອນນີ້ເພິ່ນກຳລັງສູດຫົດນ້ຳ ເພື່ອຊິໄດ້ຫົດຕີນເສົາ ຫົດ ໜ້າຈະຫົດເສົາເຮືອນແຕ່ລະເສົານີ້ພີ່ນ້ອງ ຫົດນ້ຳສິດໃສ່ຄົນນຳເນາະ. ບັນຍາກາດອ້ອມໆ ຍັງບໍ່ມີຜູ້ໃດໄປພີ່ນ້ອງ ຍັງຖ້າຍາດຕິພີ່ນ້ອງຢູ່. ອາກາດເຢັນ ອາກາດໜາວໃນຊ່ວງເຊົ້າ. ເອົາ ຮັບຊົມບັນຍາກາດຕໍ່ໄປ ພໍ່ແມ່ພີ່ນ້ອງ. ນີ້ກໍຄືຢູ່ເທິງເຮືອນແລ້ວເດ້ນີ້ ພໍ່ແມ່ພີ່ນ້ອງ. ປາດໂທ້ ເປັນບ້ານທີ່ໂລ່ງໆໄປເລີຍພີ່ນ້ອງ ແບບບໍ່ມີຝາແອ້ມ ຂຶ້ນບ້ານແບບບໍ່ມີຝາແອ້ມ ຂຶ້ນບ້ານໃໝ່ແບບບໍ່ມີຝາ. ຄືຊິເຮັດເປັນໄມ້ເສັ້ນເດ້ພີ່ນ້ອງນີ້ເນາະ ຄືຊິເປັນໄມ້ເສັ້ນ ເພິ່ນຊິເຮັດຕໍ່ຝາແອ້ມ ໄມ້ເສັ້ນຕອກຝາແອ້ມ. ໂອ້ ຖື AK ມານຳເລີຍພີ່ນ້ອງ. ຜູ້ເຖົ້າຜູ້ແກ່ ເຈົ້າໜ້າທີ່ເພິ່ນກໍໄດ້ມາຮ່ວມນຳເພິ່ນກໍລະ ເອີ້ນວ່າກອງຫຼອນບ້ານເນາະ ເປັນເຈົ້າໜ້າທີ່ຮັກສາຄວາມສະຫງົບໃນໝູ່ບ້ານ. ທາງນີ້ກໍຊິເປັນໂຮງເລື່ອຍຂອງເພິ່ນໄປພີ່ນ້ອງ ໃຄແຕ່ວ່າເພິ່ນມີໂຮງເລື່ອຍເນາະ ເພິ່ນກໍອາໄສຜູ້ດຽວວ່າຊັ້ນເຖາະ. ຖ້າເບິ່ງບັນຍາກາດຕອນຕໍ່ໄປເດີພີ່ນ້ອງ. ນີ້ຄືບັນຍາກາດອ້ອມໆເຮືອນຂອງເພິ່ນເດີພີ່ນ້ອງເນາະ ບັນຍາກາດອ້ອມໆເຮືອນ. ລົດຄັນສີແດງໆນີ້ກະລົດບ່າວນົງ ໃຫ້ອ້າຍເພິ່ນໃຊ້ຊ່ວງວຽກໄປພີ່ນ້ອງ ໃຫ້ເພິ່ນໃຊ້ແລ່ນງານກ່ອນເນາະ ບ່າວນົງກໍໃຫ້ເພິ່ນໃຊ້ງານວິ່ງ ເພິ່ນກໍບໍ່ມີລົດຄືກັນ ກໍເລີຍໃຫ້ເພິ່ນໃຊ້. ແລ້ວກໍບ້ານເພິ່ນກໍຕິດຖະໜົນ ຕິດທາງໃຫຍ່ແດ່ພີ່ນ້ອງ. ຊ່ວງນີ້ຄັນແນ່ລົມໄປທາງພຸ້ນ ລົມໄປທາງພຸ້ນ ພັດຂີ້ຝຸ່ນໄປພຸ້ນເບິດ ຂີ້ຝຸ່ນບໍ່ຄ່ອຍມາຮອດທາງນີ້ພີ່ນ້ອງ. ເຮືອນຄົວເພິ່ນກະນີ້ແຫຼະ ເຮືອນຄົວ ແລ້ວເພິ່ນກະນອນທາງພຸ້ນພີ່ນ້ອງ. ໂອ້ ກະຕ໊ອບ ກະຕ໊ອບທາງນີ້ ແຕ່ກ່ອນເພິ່ນກະນອນຢູ່ນີ້ເກືອບເປັນ 2-3 ເດືອນເນາະ. ທາງນີ້ກະເປັນສະ ທາງຫຼັງກະເປັນປ່າເບິດເດ້ພີ່ນ້ອງ. ພຸ້ນ ທາງເປັນປ່າເບິດ ປ່າທາງພຸ້ນ ຫຼັງບ້ານເປັນປ່າ ເປັນຫ້ອງນ້ຳສາທາລະນະທາງພຸ້ນ. ເຂດນີ້ຍັງບໍ່ມີແຕ່ນ້ຳບາດານເລີຍພີ່ນ້ອງ ນ້ຳບາດານເພິ່ນຍັງບໍ່ມີ ເພິ່ນຍັງໄປຕັກນ້ຳຫ້ວຍນ້ຳຮ່ອງວ່າຊັ້ນ ນ້ຳຫ້ວຍນ້ຳຮ່ອງ ເພິ່ນຍັງໄປຕັກນ້ຳຫ້ວຍນ້ຳຮ່ອງເນາະ. ຫຼັງນັ້ນກໍຄືກັນ ຫຼັງນັ້ນທີ່ບ່າວນົງຣີວິວ ທີ່ສຳພາດເພິ່ນ ຜູ້ຫຼັງພຸ້ນ ເພິ່ນກໍບໍ່ມີນ້ຳກິນນ້ຳໃຊ້ ອາໄສໄປຕັກເອົານ້ຳຮ່ອງໄປເນາະ ເນາະ. ບ່າວນົງກໍຄິດຢູ່ ຖ້າຖືກຫວຍຊິຖັງນ້ຳບາດານໃຫ້ ຄືຊິດີ ສອງຫຼັງຄານີ້ໃສ່ນຳກັນເລີຍ ໄປພີ່ນ້ອງ. ໜ້າຈະຊ່ວງນີ້ແຫຼະ ເໝາະເຈາະ. ເອົ້າ ໄປພີ່ນ້ອງ ຖ້າເບິ່ງບັນຍາກາດຕອນຕໍ່ໄປ. ໄປພີ່ນ້ອງ ຕອນນີ້ເພິ່ນກຳລັງຊິເຮັດພິທີແຫ່ລ້ອມອ້ອມເຮືອນນະ. ນີ້ກໍຄືເຈົ້າຂອງເຮືອນພີ່ນ້ອງ ມີສາດມີໝອນ ອາດສະນອນ. ນຶກຄິດເຖິງຄຸນງາມຄວາມດີ ກົນກົຍຈາເດີ ເຕີຍເດີ ເດີ ອົງກົນກົຍຈາໄປເດີ. ຕອນນີ້ກະກຳລັງແຫ່ໄປພີ່ນ້ອງ ໄດ້ຮອບທີສອງ ຮອບທີສອງບາດນີ້ເນາະ. ໄດ້ມາຄ້ຳມາຄູນ ມາຄູນໄດ້ ເອົາ ຮອບສຸດທ້າຍບາດນີ້ໃຫ້ເພິ່ນນະ. ຖ້າເບິ່ງຮອບສຸດທ້າຍໄປພີ່ນ້ອງ. ຈອດແມ່ ຈອດ ຄືວ່ານັ້ນ ໄປເດີ ຍັງຜູ້ໜຶ່ງເດີ ສາມ ສາມແລ້ວ ຍັງໄປ ໄປ ອ້າວ ໄປອີກບໍ່? ບໍ່ທັນເລີຍເນາະ ບໍ່ທັນເລີຍ ເອີຍ ທັນກໍຍັງຮອບໜຶ່ງມາເລີຍ ເອີ ເລີຍ ທາງຍາປະ ຄຳຄູນເດັດ ຢູ່ມີບໍ່ ຄົນຢູ່ໃນນີ້ນັ້ນ ຄືວ່າຄັກແນ່ແທ້ຢູ່ນີ້ນັ້ນ ຈົບງາມ ແນວມັນຄັກນະ ແນວຄັກ ແນວຄູນ ແນວຄັກ ຄືວ່າຄັກແນ່ ຄືຊິຈົບຊິງາມ ຄືຊິ ເຈົ້າຜູ້ມາຖາມ ມັນມາຖາມແນວໃດ ຊິມາຄ້ຳມາຄູນ ຫຼືຊິມາແນວໃດ ນີ້ ໂອ້ຍ ເງິນຫາທອງມາແລ້ວ ວ່າຊິມາພັກມາເຊົາຢູ່ນີ້ແລ້ວ ວ່າໃຫ້ພັກນີ້ ໃຫ້ເຊົາ ຢູ່ ຢູ່ ບໍ່ ຊຸມຂ້ອຍຊຸມມາມີແຕ່ຄວາມຈົບຄວາມງາມ ມີເງິນມີຄຳ ມີເຊື້ອຊາດອາສະນະ ມີຊ້າງ ມີຄວາຍ ມີເສນາມາກາມາຮັບໃຊ້ຊຸມເຈົ້າ ງົວຄວາຍກໍມີ ມີຊ້າງ ມີມ້າ ມີງົວ ມີຄວາຍ ມີໝົດ ມາແລ້ວບໍ່ເຈັບບໍ່ໄຂ້ບໍ່ ບໍ່ເຈັບ ຮັ່ງມີເປັນດີ ໄດ້ ອ້າວ ຂຶ້ນ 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 ມາຄ້ຳມາຄູນເພິ່ນລະ ຖືເງິນທອງຄຳແກ້ວເຕັມກະປຸງເຕັມກະຕ່າ. ໄປ ພີ່ນ້ອງ ຖ້າເບິ່ງບັນຍາກາດຕອນຕໍ່ໄປ. ໄດ້ແລ້ວບັດຢູ່ ໄດ້ໝ່ອງຢູ່ໝ່ອງນອນແລ້ວບັດນີ້ ບໍ່ໄດ້ເຊົາເພິ່ນຢູ່. ເອົາ ພີ່ນ້ອງໄປເບິ່ງບັນຍາກາດນຳກັນ. ເອົາມືມາເຮຍ ຕອບໄດ້ມາຝາກເຮືອນ ຕອບໄດ້ຂາຍແລ້ວ ຕອບເທື່ອທີເຈັດ ໄປກ່ອນ ໄປກ່ອນ ໄປ ເອົາເຫຼົ້າເຂົ້າ ຕອບເທື່ອທີແປດ ໄດ້ເຂົ້າ 100 ປີ ຂອງເຮົາຂາຍເງິນນີ້ ພໍແລ້ວ ຕໍ່ໃຫ້ມັນຢູ່ເລີຍ ຮອດສຸດແລ້ວ ຮອດເທື່ອທີເກົ້າແລ້ວ ເບິດເລີຍ ບໍ່ໃຫ້ມັນຊິ ບໍ່ແມ່ນ ໃຫ້ມັນຢູ່ ກະມັນຢູ່. ເອົາ ໄປຄ້ຳໄປຄູນອ້າຍເພິ່ນກ່ອນ. ເດີ ຄ້ຳຄູນ ເອີ ເອົາ ອ້າຍເນາະ ຄ້ຳຄູນ. ໃຫ້ເຈົ້າໄດ້ເປັນເສດຖີ ມີເງິນມີທອງ ມີພີ່ນ້ອງຫຼາຍໆ ໜັກມາກ ເດ້ ອັນເຕັນພັບເອົາເລີດ. ເອີ ເອີຍ ນ້ອງຫຼາຍ ຄ້ຳຄູນມູນເງິນ. ມາຄ້ຳມາຄູນໃຫ້ເພິ່ນເນາະ. ສາທຸ. ໄດ້. ໂອ້ຍ ລຳບາກ. ໄດ້ຫົກໂຕນີ້ນະເດີ ເຮັດດຽວເກັ່ງເລີຍ. ຄັນເຫັນຄືຊຸກ ໃສ່ໂລດ ໂລດ ເຈົ້າໂລດ ໂລດ. ແມ່ນວ່າຊິເຮົາຈັບເທົ່າບ່າຍໄດ້. ຂອງຂວັນ. ອ້າວ. ເອີ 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 ໃຫຍ່ຕົວນີ້ເນາະ. ອ້າຍເກິ່ງມາແລ້ວພີ່ນ້ອງ. ເຊີນ ເຊີນອ້າຍເກິ່ງ ເຊີນຂຶ້ນມາພີ້. ອ້າຍເກິ່ງກໍມາຄ້ຳມາຄູນໃຫ້ພີ່ນ້ອງ ມາຄ້ຳມາຄູນເຮືອນອ້າຍບ່າວນົງເນາະ. ເພິ່ນກໍຖືວ່າເປັນຍາດພີ່ນ້ອງກັນເພິ່ນເນາະ ກໍໄດ້ມາເບິດ. ພາ ພາ. ອາຈານຖ່າຍເລີຍ ນີ້ໆ ເປົາເກິ່ງເດີ ກະເປົາໃຫຍ່ເນາະ. ເອີ ໄດ້ກະເປົາໃຫຍ່ເລີຍເດ. ຫາເງິນຄຳມາໄດ້ນີ້ເນາະ. ຖາມຕໍ່ເລີຍ ມື້ຄືນ. ອາຫານຫວານຄາວ ເອີ ບໍ່ແມ່ນຄາວເນາະ. ມັນອຸ່ນໆເດ້ ເອີ ອຸ່ນໆນັ້ນແຫຼະ ຂາດອຸ່ນ. ເບຍລາວບໍ່? ແມ່ນ ຍົກຄືເບຍລາວ ຖວາຍເພິ່ນກ່ອນ ເພິ່ນກ່ອນ ຖວາຍ ເພິ່ນນ້ອຍໃຈໄດ໋. ເອີ ໂອ້ ນະຮະ ຕີໆ ຕອນນີ້ນະຮະ. ພະເດີ ພະເດີ ເຮີ້ຍ ພະເດີ ພະຄູນ 50 50. ເອີ ຊ່ວຍ ອ່ອນຢູ່ເດ້ ຈະອ່ອນຢູ່ ເອີ ຈະອ່ອນກັນໄທຢູ່ເດ້ ກ່ອນນະເວີ. ມາ ມາພີ່ ຫວານແຮງບໍ່? ມາ ມາໃຫ້ຂ້ອຍແດ່ ຂ້ອຍຢາກມາຣີວິວຂອງແມ່ຄ້າ. ໂອ້ຍ ກູຊິວ່າໄປຢູ່ ໄປບໍ່ຜົວ ເຫັນໄປບໍ່? ຮະ? ຍັງກະ ໂອ້ ມັນຈ່າຍແລ້ວບໍ່? ໂອເຄ 50 ບໍ່? ຂຶ້ນບ້ານ ຂຶ້ນບ້ານໃໝ່ ໄດ້ກິນຂອງຫວານແລ້ວນະ. ກວດອອກເລີຍ ກວດລົງ ກວດລົງປ່ອງ ນັ້ນໆໆໆ ກວດລົງ ກວດລົງປ່ອງໄວ້ ນັ້ນໆ ເອົາອັນນັ້ນກວດນະຄັບ ນັ້ນໆ ເອົາເຫຼັກນະ. ເພິ່ນບໍ່ມີຂອງຄາວເລີຍພີ່ນ້ອງ ເພິ່ນບໍ່ໄດ້ຂ້າສັດຕັດຊີວິດ ເພາະມື້ນີ້ເປັນວັນພະ ເພິ່ນກໍເລີຍໃຫ້ກິນແຕ່ຂອງຫວານວ່າຊັ້ນເຖາະເນາະ ກິນຂອງຫວານແທນ. ແອບ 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 ແຊບ ແຊບໄປພີ່ນ້ອງ. ເປັນເຂົ້າລອດ ເຂົ້າລອດຊ່ອງ. ສະບາຍດີບໍ່ນ້ອງເອີຍ ນ້ອງສາລາ.